ນເຮົາ ມາພົບມາພໍ້ກັບລຸງສົວອີກແລ້ວເດີ ຢູ່ທົ່ງນາມື້ນີ້ ຢູ່ທົ່ງໄຮ່ທົ່ງນາເຮົາ ຖືວ່າແຫ້ງແລ້ງພີ່ນ້ອງ ມາອັດຄລິບໃຫ້ພີ່ໃຫ້ນ້ອງເບິ່ງ ຕອນກາງເວັນແສດໆ ພີ່ນ້ອງ ແຂ້ງແດດມານີ້ ກໍຖືວ່າມາພົບມາພໍ້ກັບພີ່ກັບນ້ອງອີກແລ້ວເດີ FC ສູ່ຄົນເນາະ ທີ່ຕິດຕາມລຸງສວຍ ໃຫ້ກຳລັງໃຈລຸງສວຍສະເໝີມາເນາະ ຖືວ່າທຸກເສັ້ນທຸກສາຍ ລຸງສວຍກະພູມໃຈເນາະ ມື້ນີ້ກະຊິມາອັດຄລິບທົ່ງໄຮ່ທົ່ງນາໃຫ້ເບິ່ງອີກລອບສອງພີ່ນ້ອງ ເພາະວ່າມັນແຫ້ງມັນແລ້ງ ບໍ່ມີຮອດນ້ຳໃດນີ້ນະ ບໍ່ມີຈັກດີ້ໃດນີ້ນະ ນ້ຳຫາຊິລ້າງມືກໍບໍ່ມີ ຖືວ່າມື້ນີ້ ອີລຸງໃຫຍ່ເຮົາພາຊົມທຳມະຊາດພີ່ນ້ອງ ຊົມເບິ່ງເຂົ້າໄຮ່ເຂົ້ານາຍັງອອກຫຼືບໍ່ອອກ ກະຊິເຫັນ ຊິອັດໃຫ້ເບິ່ງເດີພີ່ນ້ອງເດີ ຄັນຜູ້ໃດບອກຜົນໄດ້ ຂໍໂທດເດີພີ່ນ້ອງເດີ ບອກໃຫ້ເພິ່ນແດ່ເດີ ບອກແດ່ເດີ ຝົນເດີ ຕົກລົງມາທາງແດ່ ທາງເມືອງໄຊພູທອງເຮົານີ້ ທາງເມືອງໄຊພູທອງເຮົາບໍ່ມີຝົນເດີ ບອກລົງມາໃຫ້ແດ່ ເພາະວ່າຝົນບໍ່ມີແລ້ວດຽວນີ້ ປະຊາຊົນຫານ້ຳຊິອາບຊິກິນກໍບໍ່ມີ. ເອົາ ເຊີນໄປເບິ່ງໄປຊົມນຳກັນເດີ. ເອົາ ມື້ນີ້ເນາະ ມາພົບມາພໍ້ກັນຢູ່ທົ່ງໄຮ່ທົ່ງນາ ມາອັບເດດໃຫ້ພີ່ໃຫ້ນ້ອງເບິ່ງ ທົ່ງໄຮ່ທົ່ງນາມື້ນີ້ ມັນແຫ້ງແລ້ງພີ່ນ້ອງ. ອີລຸງສວຍເນາະ ມາອັບເດດໃຫ້ພີ່ໃຫ້ນ້ອງເບິ່ງ ບັນຍາກາດ ມັນແຫ້ງມັນແລ້ງ ມື້ນີ້ ຊິມາອັບເດດໃຫ້ພີ່ໃຫ້ນ້ອງເບິ່ງມື້ນີ້ເດີ. ຟ້າຝົນກໍຕັ້ງແຕ່ຫວ່ານເຂົ້າໃສ່ແລ້ວ ຍັງບໍ່ຕົກນີ້ ເຂົ້າຕາຍເບິດແລ້ວນີ້. ເຮັດນາຫວ່ານ ມື້ນີ້ກໍຊິມາອັບເດດໃຫ້ພີ່ໃຫ້ນ້ອງເບິດສູ່ຄູ່ສູ່ຄົນເບິ່ງນຳກັນ ມາພົບມາພໍ້ກັນຢູ່ພີ້ແຫຼະ ທົ່ງໄຮ່ທົ່ງນາມື້ນີ້ ມາອັບເດດໃຫ້ພີ່ໃຫ້ນ້ອງເບິ່ງ ວ່າຝົນຟ້າອາກາດຄືແນວໃດ. ຍັງບໍ່ມີຝົນເດີພີ່ນ້ອງເຮົາ ຍັງໆ ພຸ້ນ ເບິ່ງດູນີ້ ເຂົ້າຕາຍເບິດແລ້ວແຫຼະ ເຂົ້າບັດເຂົ້າຫວ່ານ. ຍັງຮອດບໍ່ອອກນີ້ ແຕ່ຫວ່ານໃສ່ແລ້ວ ງົວຢຽບເບິດແລ້ວ ຖີບບາດນີ້ ຮົ້ວເພນີ້. ມັນຢາກສັ່ນແດ່ໜ້ອຍໜຶ່ງເນາະ ເພາະວ່າຍ່າງພີ່ນ້ອງ. ມາອັບເດດໃຫ້ພີ່ໃຫ້ນ້ອງເບິ່ງ ນາລຸງສວຍ ເບິ່ງນຳກວ່ານີ້ ຮົ້ວກະເພເບິດແລ້ວ ງົວເຂົ້າມາຢຽບເບິດນານີ້. ເຂົ້າກໍຍັງບໍ່ອອກ ຍັງເປັນເມັດຢູ່ເດີ ເຂົ້ານີ້ ຜູ້ໃດບອກຜົນໄດ້ກໍບອກມາແດ່ເດີ ບອກໃຫ້ເພິ່ນຕົກແດ່ ພໍແຫ້ງແລ້ວທາງນີ້ນະ. ເຂົ້າໄຮ່ເຂົ້ານານີ້ຕາຍເບິດ ຊິເບິດຊື່ໆແຫຼະເດືອນນີ້ ເດືອນນີ້ກໍຊິເບິດແລ້ວ. ມື້ນີ້ລຸງສວຍມາຢູ່ທົ່ງນາພີ້ເດີ ພີ່ນ້ອງເຮົາ ມາອັດຄລິບໃຫ້ພີ່ນ້ອງເບິ່ງ. ບ້ານເຮົາແຫ້ງແລ້ງຫຼາຍ ເອີດເຕີດຢູ່ເດ້ ເບິ່ງກວ່າຫຍ້າຊິເກີດກໍຍາກ. ມາກາງເວັນແສດໆ ມາຄົນດຽວມື້ນີ້. ຂົ້າໄຮ່ເຂົ້ານາເຮົາກໍ ໂອ້ຍ ບໍ່ມີຜົນອີ່ຫຼີໃດ ບໍ່ມີຈັກດີ້ພີ່ນ້ອງ. ບອກເພິ່ນແດ່ ຕົກມາທາງນີ້ແດ່ເດີ ເພາະວ່າມັນແຫ້ງມັນແລ້ງແຫຼະ. ໂອ້ຍ ຕາຍຄັກ ບໍ່ໄດ້ກິນເຂົ້າແລ້ວປີນີ້. ເຂົ້າຊິກິນກໍບໍ່ມີໄດ໋ຈັກໜ່ອຍ ບັດບໍ່ມີຟ້າມີຝົນນີ້ ອາໄສແຕ່ຟ້າແຕ່ຝົນເນາະ ບໍ່ມີນາແຊງເດີແຖວບ້ານເຮົາ ກໍຖືວ່າແຫ້ງ ກໍຄືວ່າແຫ້ງພີ່ນ້ອງ ຖືວ່າເບິດໂລດແຫຼະ ຄັນວ່າແຫ້ງແລ້ງນີ້. ບັດເງິນພັດບໍ່ມີຊິໄປຊື້ເຂົ້າ ເຂົ້າພັດແຮງຊິແພງເດ້ພີ່ນ້ອງ. ຊິແພງສົມຄວນຢູ່ດອກເຂົ້າ ຄັນວ່າມັນແລ້ງ. ເອົາເງິນໃນໃສມາຊື້ສູ່ກັນກິນບາດ ເຂົ້າແພງແກງຮ້ອນ. ລຳບາກລຳບົນໄດ໋ ຄັນວ່າຝົນບໍ່ຕົກເນາະ ຂອງເຮົາມັນຊາວນາເດ້ ຊາວນາພີ່ນ້ອງ. ເຂດຊົນນະບົດເຮົານີ້ມີແຕ່ຊາວນາເບິດ ເອົາໂລດ ຕົກກ້າໄວ້ ກ້າກະຍາວເລີຍ. ຊິໄປດຳທົ່ງໃໝ່ ກະມັນຊິຕາຍເບິດເລີຍເດ້ ຫາກເອົານ້ຳຂຶ້ນໃສ່ຫັ້ນ. ຈັກເປັນແນວໃດບາດຝົນ ເຂດອື່ນເຂົາວ່າດຳຊິແລ້ວເບິດແລ້ວກໍມີ. ເຂດເມືອງເຮົາບັດຍັງບໍ່ໄດ້ມີຢູ່ ຈັ່ງວ່າລຳຄານຢູ່ເດີພີ່ນ້ອງເດີ. ເຫັນໃຈແດ່ເດີ ຟ້າຝົນຊົນລະທາ. ກໍບໍ່ມີຕົກອີກຝົນນີ້. ມິດດິງຕິ້ງ ປາດໂທ້ ຝົນນີ້ກໍໄດ້ແມ່ນຊາດ ແຕ່ຫວ່ານໃສ່ແລ້ວພີ່ນ້ອງ ຕົກກ້າກໍໄດ້ກອງເອົານ້ຳຜາຍນີ້ ຄັນບໍ່ມີນ້ຳຜາຍນີ້ ຫ້ວຍ ຮອດບໍ່ຢາກມາພຸ້ນເດີນາ. ຄິດບໍ່ຢາກມາຢູ່ແລ້ວ ກຳລັງຂຽວອຸ້ມທຸ່ມກ້າກໍໄດ້. ຖືວ່າກຳລັງງາມ ພູຜາປ່າໄມ້ ມີແຕ່ປ່າໄມ້ ບໍ່ມີພູເດີ ພີ່ນ້ອງຊາວຕ່າງປະເທດເຮົາ. ອັດໃຫ້ພີ່ໃຫ້ນ້ອງເບິ່ງ ອັດກິບ ບ້ານເຮົາມັນແຫ້ງແລ້ງພີ່ນ້ອງເດີ. ສາວ່າທາງສະຫວັນພຸ້ນດຳເບິດແລ້ວວ່າຊັ້ນ ຫາດກ້າກໍໄດ້ ໄດ້ສອບໜຶ່ງ ຕົກໄວ້ ຊຸມລູກສາວ ຫຼານຊາຍນີ້ມາຕົກກ້າ. ວຽນວ່າຊິໄປດຳນາທົ່ງໃໝ່ດອກ ນາທົ່ງນີ້ບໍ່ໄດ້ດຳ ເປັນນາຫວ່ານ ນາຫຼາຍໝ່ອງ. ກ້າກໍຍາວເບິດແລ້ວ ຊິໄດ້ເຈົ້າ ນ້ຳບໍ່ມີນີ້ ນ້ຳກະບົກເດ້. ຜູ້ໃດບອກເພິ່ນໄດ້ກໍບອກມາແດ່ເດີ ຝົນເດີ ມາຕົກທາງນີ້ແດ່ເດີ. ກ້າຍາວແລ້ວໃດ໋ນີ້ໃດ໋ ມີແຕ່ເດີນລ້ຽງງົວແລ້ວດຽວນີ້ ເດີນລ້ຽງງົວລ້ຽງຄວາຍແລ້ວ ຝົນບໍ່ຕົກນີ້. ຝາຍກໍຍັງບໍ່ເຕັມ ກຳລັງຂຽວອຸ້ມທຸ່ມ ມັດມົນແລ້ວໄດ໋ນີ້. ຄັນມີຝົນນີ້ກໍ ຫ້ວຍ ດຳແລ້ວແຫຼະນີ້ ຄັນມີນ້ຳມີໃນ. ນີ້ພັດນ້ຳບໍ່ມີແລ້ວບາດ ໃສ່ນ້ຳຝາຍນີ້ກະດຸ ເອົາຢູ່ເລື້ອຍກະເບິດກະເປັນເດ້ ເພາະວ່າມັນບໍ່ມີບ່ອນໄຫຼມາເດ້ ບໍ່ມີຝົນ. ຊົມທຳມະຊາດພີ່ນ້ອງ. ຊົມທຳມະຊາດນຳກັນ ພີ່ນ້ອງບ້ານເຮົາ ພາຍໃນປະເທດລາວ ພີ່ນ້ອງປະເທດໄທເຮົາ. ມາຮອດນ້ຳຝາຍເລີຍນີ້ ເບິ່ງກ່ອນ ນ້ຳຝາຍກະບົກເບິດເລີຍ ຊິມີຫຍັງນີ້. ໂທ້ ມີແຕ່ປາແຫຼະ ບຸນຢູ່ນີ້ ບົກເບິດເລີຍເດີ ນ້ຳຝາຍກະດີເດີ. ບໍ່ມີຝົນຈັກນີ້ໄດ້ 2 ເດືອນນີ້ແຫຼະ ແຕ່ເດືອນ 6 ເຖິງເດືອນ 7 ພີ່ນ້ອງ. ກາງເວັນແສດໆມານີ້ ໂພດເລີຍ ນ້ຳໃນເຮົານີ້. ເຂົ້າຫວ່ານໜ້າຝາຍນີ້ກໍບໍ່ອອກຊ້ຳ. ຈັ່ງວ່າ ໂອ້ຍ ລຳບາກລຳບົນພີ່ນ້ອງ. ຄັນຊາວນາເຮົາ ຄັນວ່າຂາດນ້ຳ ກໍຖືວ່າເບິດເນາະ ບໍ່ມີກິນແຫຼະ. ສ່ວນຫຼາຍປະເທດລາວເຮົາກໍເຮັດນານີ້ແຫຼະເນາະ ເຮັດນານີ້ຫຼາຍກວ່າໝູ່ແຫຼະ. ຈັ່ງຊັ້ນກະເບິ່ງນຳກັນເດີພີ່ນ້ອງເດີ. ແລ້ງບໍ່ ຫຼືບໍ່ແຫ້ງ? ແຕ່ເກົ່ານ້ຳຝາຍນີ້ບໍ່ບົກເນາະ ຫຼາຍຝາຍກໍບົກເບິດ ໃຊ້ເຄື່ອງປູກຂອງຝັງເຂົາ ຊຸມລູກກະສິກຳ ປູກຝັງບໍ່ໄດ້ຢຸດ ປູກໝາກແຕງໝາກໂມ. ໝາກໂມກໍຕາຍເບິດ ໝາກແຕງກໍຕາຍເບິດ. ນ້ຳບໍ່ມີເດ້. ຊິອັດສວນໝາກໂມໝາກແຕງໃຫ້ເບິ່ງອີກ ຄັນມັນບໍ່ຕາຍເບິດ ໃຫ້ມັນຟື້ນສາກ່ອນ ໃຫ້ພີ່ໃຫ້ນ້ອງເບິ່ງ. ນີ້ເບິດ ນ້ຳໃນນີ້ບໍ່ໄດ້ແມ່ນໜ້ອຍເນາະ ຄວາມເລິກ 5-6 ແມັດເບິດ. ອອກຢູ່ບໍ່ນີ້ເຂົ້ານີ້? ອອກກໍພໍປານນັ້ນແລ້ວ ມັນໄກ່ກິນເບິດແລ້ວບໍ່ນີ້? ປາດ ໂຕນີ້ມີນ້ຳ ໂຕນີ້ນະ ເອົານ້ຳລົງວານນີ້ວ່າຊັ້ນ ຊຸມລູກເອົາລົງນີ້ ຕາຍແຫ້ງເບິດ. ນາພັດນາດິນຕົມພີ່ນ້ອງເອີຍ. ຕາຍຈົນເບິດ. ກ້ອງນ້ຳລົງຝາຍໃຫຍ່ນີ້ ອັນນີ້ມັນກໍຊິບົກຄືກັນແລ້ວ. ກ້ຽງຕັບ ຄັນວ່າຕາຍແລ້ວບໍ່ໄດ້ຫຍັງແລ້ວ ຝົນບໍ່ມີກໍຖືວ່າເບິດ. ຫັນໃຈນຳຝົນ ຄັນຝົນບໍ່ມີກໍຖືວ່າເບິດ ອ້າຍນ້ອງເຮົາ ຈັ່ງແມ່ນຊາດ. ນີ້ແຫ້ງກະແລ່ນຢູ່ນີ້ ນ້ຳບໍ່ເຖິງແລ້ວ ໄຮ່ນີ້ກໍໄດ້. ໂອ້ຍ ຈັ່ງແມ່ນຊາດຝົນເອີຍ ຕົກລົງມາເດີ ຄັນຊິຕົກເດີ ເອົາໄມ້ແຍ່ໄດ້. ຄັນໄມ້ເຖິງນີ້ຢ້ານຄົນຊິແຍ່ຫຼາຍຄົນຢູ່. ນ້ຳກໍບົກອີກເດ້ນີ້ ເອົາລົງອີກ ນ້ຳຝາຍກໍບົກອີກ ພີ່ນ້ອງເຮົາເດີ. ບົກເບິດແທ້ໆ. ບໍ່ບົກມັນຊິໄປໃສ ຝົນບໍ່ຕົກໂນ້ຍ. ລຸງສວຍມາຄົນດຽວ ມາຄົນດຽວເດີມື້ນີ້. ມືກ້ອງບໍ່ຢູ່ ຊິບໍ່ຕາຍ ມັນຊິໄປໃສເນາະ ນ້ຳບໍ່ມີ. ກໍຖືວ່າເຂົ້າມັນກໍຢູ່ບໍ່ໄດ້ຄືກັນ ພີ່ນ້ອງເຮົາ. ໂອ້ຍ ແລ້ວແຫຼະ ໄດ້ຍິນແຕ່ສຽງດັງຫຶ້ນໆຢູ່ ຈັກຕົກຢູ່ໃສເດີບາດ. ຈະວ່າຕົກຢູ່ຫວຽດນາມບໍ່? ບາງຄົນກໍຖາມມາວ່າ ລຸງສວຍດຳນາແລ້ວບໍ່? ຫ້ວຍ ມັນບໍ່ທັນໄດ້ດຳແລ້ວ ຈັ່ງວ່າຊິມາອັດຄລິບໃຫ້ພີ່ໃຫ້ນ້ອງເບິ່ງເນາະ ເບິ່ງນຳກັນນີ້ແຫຼະ. ຊິອັດຄລິບລົງໃຫ້ພີ່ໃຫ້ນ້ອງເບິ່ງ ຖ່າຍທຳໃຫ້ພີ່ໃຫ້ນ້ອງ ລູກຫຼານເຮົາ. ຍັງເດີ ຍັງເດີ ຍັງບໍ່ໄດ້ດຳເດີນີ້. ດູດນ້ຳຝາຍກໍນ້ຳຝາຍຊິເບິດແລ້ວນີ້ ດູດບໍ່ຮອດຊິໄດ້ດອກ ກ້ອງລົງກໍໄດ້. ມີແຕ່ປ່າແຕ່ເຂົາແຖວນີ້. ລັງແດດອ່ອງຕ້ອງເນາະ ໃນສະຫວ່າງ 3 ໂມງ 3 ໂມງປາຍໆ ພີ່ນ້ອງ. ພາມາເລາະໄຮ່ເລາະນາມື້ນີ້ ມາຄົນດຽວ ບໍ່ໄດ້ເອົາໝູ່ມານຳ. ນ້ຳມັນກໍບົກເບິດແລ້ວ. ມາອັດຄລິບໃຫ້ພີ່ໃຫ້ນ້ອງເບິ່ງ ຄວາມສວຍງາມປ່າທຳມະຊາດ. ເບິ່ງດູນີ້ ແຖວນີ້ກໍແຫ້ງເບິດແລ້ວ ງົວກໍຈົນມາຂີ້ໃສ່. ຊິບໍ່ງາມຕື່ມຊະບໍ່ນີ້? ຊິບໍ່ລົ້ມອີກບໍ່? ບັກງົວກໍມາຂີ້ໃສ່ເດ້ ໂອ້ຍ ທັງກິນທັງຂີ້ໃສ່ນີ້ກໍ ຫ້ວຍ ກໍຊິວ່າແນວໃດເນາະບາດ. ກິນນຳຂີ້ໃສ່ນຳ. ດຝາຍໃຫຍ່ອີກແລ້ວນີ້. ເປີດເບິ່ງດູນີ້ ນ້ຳຈົນບົກພີ່ນ້ອງເຮົາ. ຫຼານຊາຍເຮັດວານນີ້ ລູກສາວ ເຈັດຕະເຫຼີດນ້ຳກໍໄດ້ ນ້ຳເລິກບໍ່ເລິກ ເຊັດ. ຈົນງົມປາໄດ້. ມັນຊິມີຫຍັງນ້ຳນີ້ເນາະ. ຄັນຝົນບໍ່ຕົກມັນກໍເບິດຄືກັນແຫຼະແມ່ນບໍ່? ບໍ່ຄືນ້ຳຫົວພູໄດ໋ ຍາມແລ້ງກໍໂປດໂປດລົງເນາະ. ຖືວ່າຢາກຕໍ່ລົງມາຢູ່ ຄັນມີພູແຖວເຮົາ ພໍໄດ້ຕໍ່ເຕີມ. ພີ່ນ້ອງເຮົານີ້ຊິແຫຼະ ມາເລາະເບິ່ງໄຮ່ເບິ່ງນາກັນ. ນ້ຳກໍບໍ່ມີເດີພີ່ນ້ອງເດີ. ຖືວ່າແຂວງເຮົານີ້ ນ້ຳບໍ່ຖ້ວມ. ສາແຂວງອື່ນເຫັນໃນຄລິບເຂົາເຈົ້າ ໂອ້ຍ ນ້ຳຖ້ວມວ່າຊັ້ນ ທັງວຽງຈັນ. ປ່ອຍລົງມາພີ້ນີ້ເດີ ປ່ອຍລົງມາໃຫ້ແດ່ ນ້ຳນະ ສູ່ໃຫ້ມັນຖ້ວມຫຼາຍຢູ່ແຖວນັ້ນ. ນ້ຳຜາຍຈົນບົກພີ່ນ້ອງ. ປະລິມານນ້ຳນີ້ກໍຊິຫຼາຍສົມຄວນເດ້ ນ້ຳຍາມຝົນນີ້ ແຕ່ປະລິມານບໍ່ໄດ້ ຈັກຊິໄດ້ເບິດຫຼາຍພັນລ້ານລູກເມັດ. ບົກລົງກໍຫຼາຍອີ່ຫຼີເດ້ນີ້ ນາງບົກລົງ. ຖືວ່າເອົາອີກບາດນີ້ ຫ້ວຍ ປານີ້ບໍ່ຕ້ອງໃຊ້ແຫເດ້ນີ້ ຈັບໂລດແຫຼະນີ້ ບົກແຮງໃດ໋. ຊັ້ນເນາະ ລຸງສວຍລາວຈັ່ງມາອັດໃຫ້ພີ່ໃຫ້ນ້ອງເບິ່ງ. ເພາະວ່າມັນແຫ້ງແລ້ງນີ້ແຫຼະພີ່ນ້ອງເຮົາ ຊິເຮັດແນວໃດກໍຍາກ ຊິດຳນາກໍບໍ່ໄດ້. ດຳນາກໍດຳບໍ່ໄດ້ເດີ ບໍ່ມີນ້ຳ. ໂອ້ຍ ຄັນມີນ້ຳພວກເຂົາກໍດຳເຫິງແຕ່ເຫິງແລ້ວ ຢາກແລ້ວແລ້ວໃດ໋ ປານນີ້. ອັນນີ້ຍັງ ມັນຊິດຳຍັງ ສວນຜັກກໍຍັງຕາຍຫັ້ນ ເບິ່ງຫັ້ນກໍ ຜັກບົ່ວ ຜັກເສີມ. ມັນຊິບໍ່ ໂອ້ຍ ຝົນນີ້ຈັ່ງແມ່ນວ່າຮ້ອນວ່າເອົ້າ ພີ່ນ້ອງເດີ. ນ້ຳຫາກຊິອາບກໍບໍ່ມີແລ້ວໃດ໋ນີ້. ໃຫ້ພີ່ໃຫ້ນ້ອງເບິ່ງ. ມື້ນີ້ລຸງສວຍເນາະ ແຂ່ງແດດມາພີ່ນ້ອງມື້ນີ້ ຢາກໃຫ້ພີ່ນ້ອງເບິ່ງບັນຍາກາດເນາະ. ໄດ້ມາເຊົາຢູ່ຮົ່ມໄດ໋ນີ້ ຮ້ອນແດດໄດ້ຫຼາຍວິນາທີແລ້ວ ຂຶ້ນມານີ້ເນາະ. ກະຊິມາພັກຢູ່ນີ້ເນາະ ຊິມາປິດຄລິບຢູ່ນີ້. ຈັ່ງຊັ້ນກະ ລຸງສວຍເນາະ ກະມາຮອດນີ້ ກະຊິໄດ້ປິດກິບວຽນພໍພຽງສ່ຳນີ້ເນາະ. ພຽງສ່ຳນີ້ ເພາະວ່າຫຼາຍແຫຼະ ເຫິງເຕີບແຫຼະເນາະ ຫຼາຍວິນາທີແຫຼະ ແຕ່ຍ່າງຂຶ້ນມານີ້ກະຈົນເມື່ອຍແລ້ວແຫຼະ. ປີນໂນນພີ່ນ້ອງ ຂຶ້ນມາອັດໃຫ້ພີ່ໃຫ້ນ້ອງເບິ່ງຊົມ ຕິດຕາມຊົມພາຍໃນ ແລະ ຕ່າງປະເທດເນາະ ບໍ່ວ່າປະເທດໃດກໍແລ້ວແຕ່ ອາເມລິກາບໍ ຫຼື ໄທບໍ ລາວບໍ ອົດສະຕາລີບໍ ເດີພີ່ນ້ອງ ທາງພຸ້ນເຮົາ ກໍຖືວ່າຂອບບຸນຂອບຄຸນສູ່ຄູ່ສູ່ຄົນ ທີ່ຕິດຕາມລຸງສວຍເນາະ ສະເໝີມາໃຫ້ກຳລັງໃຈທຸກສິ່ງຢ່າງ. ລຸງສວຍພູມໃຈເນາະ ພູມໃຈແຫຼະ ຖືວ່າໄດ້ຄ່າວໆແລ້ວ ຄັນເວົ້າແລ້ວກໍໄດ້ ກໍຖືວ່າລຸງສວຍຜິດພາດ ຖືວ່າອັດກິບເນາະ ບໍ່ຄັກບໍ່ແນ່ ລາງເທື່ອກໍຄວາມເວົ້າຜິດພາດເນາະ. ກະຂໍໂທດຂໍອະໄພນຳພີ່ນຳນ້ອງ FC ສູ່ຄູ່ສູ່ຄົນເນາະ. ລຸງສວຍບໍ່ມີທີມງານ ໂດດດ່ຽວ ບໍ່ມີຜູ້ປາກຜູ້ເວົ້ານຳ ບໍ່ມີຜູ້ຕໍ່ ຄັນເວົ້າແລ້ວມາເວົ້າຄົນດຽວ ກະເປັນຂາດໆເຂີນໆ ກະຂໍໂທດນຳພີ່ນຳນ້ອງ ສູ່ຄູ່ສູ່ຄົນ ນຳລູກນຳຫຼານ ອີລຸງໃຫຍ່ເຮົາ ມາພຽງສ່ຳນີ້ ກ່າວຄວາມວ່າ ສະບາຍດີເດີ ສະບາຍດີສູ່ຄູ່ສູ່ຄົນພີ່ນ້ອງ ສາທຸເນາະ.